ປະຖົມມະການບົດທີ 8. ນ້ຳບົກລົງ. ພະເຈົ້າບໍ່ໄດ້ລືມໂນອາພ້ອມທັງສັດຊະນິດຕ່າງໆທີ່ຢູ່ໃນເຮືອ. ພະອົງໄດ້ເຮັດໃຫ້ມີລົມພັດມາ ແລະ ນ້ຳກໍບົກລົງ. ຮູນ້ຳໃຕ້ພື້ນດິນ ແລະ ປ່ອງນ້ຳເທິງຟ້າສະຫວັນຖືກອັດໝົດ. ຝົນເຊົາຕົກ ແລະ ນ້ຳກໍຄ່ອຍໆບົກລົງຕາມລຳດັບເປັນເວລາ 150 ວັນ. ໃນວັນທີ 17 ຂອງເດືອນທີ 7 ເຮືອຂອງໂນອາໄດ້ຄ້າງຄາຢູ່ທີ່ເທິງພູເຂົາອາຣາຣັດ. ນ້ຳໄດ້ບົກລົງເລື້ອຍໆ ຈົນຮອດວັນທີ 1 ຂອງເດືອນທີ 10 ແລ້ວ ຈອມພູທັງຫຼາຍກໍໄດ້ປາກົດຂຶ້ນ. ຕໍ່ມາອີກ 40 ວັນ, ໂນອາໄດ້ໄຂປ່ອງຢ້ຽມເຮືອອອກ ແລະ ປ່ອຍກາໂຕໜຶ່ງອອກໄປ. ກາໂຕນີ້ບໍ່ໄດ້ບິນຄືນມາ, ແຕ່ມັນໄດ້ບິນເວີນຢູ່ຈົນນ້ຳໄດ້ແຫ້ງລົງ. ໃນເວລາດຽວກັນນັ້ນ, ໂນອາໄດ້ປ່ອຍນົກເຂົາອີກໂຕໜຶ່ງອອກໄປອີກ ເພື່ອຈະໄດ້ຮູ້ວ່ານ້ຳບົກແລ້ວຫຼືຍັງ. ແຕ່ນົກເຂົາໂຕນັ້ນບໍ່ມີບ່ອນຈັບ, ຈຶ່ງໄດ້ກັບຄືນມາ, ເພາະນ້ຳຍັງຖ້ວມພື້ນດິນຢູ່. ພໍເຫັນນົກກັບຄືນມາ, ໂນອາກໍຟ້າວເດມືອອກໄປຈັບເອົານົກໂຕນັ້ນມາໄວ້ໃນເຮືອນຳໝູ່. 7 ວັນຕໍ່ມາ, ເພິ່ນໄດ້ປ່ອຍນົກເຂົາອອກໄປອີກ. ນົກເຂົາໂຕນັ້ນໄດ້ບິນກັບມາໃນຕອນແລງ, ພ້ອມທັງຄາບເອົາໃບມະກອກເທດ. ສະນັ້ນເພິ່ນຈຶ່ງຮູ້ຈັກຄັກແນ່ວ່ານ້ຳໄດ້ບົກລົງແລ້ວ. 7 ວັນຕໍ່ມາເພິ່ນໄດ້ປ່ອຍນົກເຂົາອອກໄປອີກ, ແຕ່ໃນເທື່ອນີ້ມັນບໍ່ໄດ້ກັບຄືນມາ. ເມື່ອໂນອາອາຍຸໄດ້ 601 ປີ, ຄືໃນວັນທີ 1 ຂອງເດືອນທີ 1 ຂອງປີນັ້ນ, ນ້ຳກໍໄດ້ບົກ ແລະ ແຫ້ງລົງໝົດ. ເພິ່ນເປີດຫຼັງຄາເຮືອອອກເບິ່ງໄປລອບໆ, ຈຶ່ງເຫັນວ່າໜ້າດິນແຫ້ງແລ້ວ. ໃນວັນທີ 27 ຂອງເດືອນທີ 2 ພື້ນດິນຈຶ່ງໄດ້ແຫ້ງໝົດ. ແລ້ວພະເຈົ້າຢາເວກໍກ່າວແກ່ໂນອາວ່າ, ເຈົ້າ ແລະ ເມຍພ້ອມດ້ວຍພວກລູກຊາຍກັບພວກລູກໃພ້ຂອງເຈົ້າ ຈົ່ງພາກັນອອກໄປຈາກເຮືອ. ຈົ່ງປ່ອຍນົກ ແລະ ສັດທັງຫຼາຍທີ່ຢູ່ໃນເຮືອອອກໄປໝົດ, ເພື່ອໃຫ້ອອກແມ່ແຜ່ລູກຫຼາຍຂຶ້ນຢູ່ເທິງແຜ່ນດິນໂລກ. ດັ່ງນັ້ນໂນອາ ແລະ ເມຍພ້ອມທັງພວກລູກຊາຍ ແລະ ພວກລູກໃພ້ຂອງຕົນ ຈຶ່ງພາກັນອອກໄປຈາກເຮືອ. ສັດ ແລະ ນົກທຸກຊະນິດຕ່າງກໍອອກມາຈາກເຮືອເປັນໝູ່ໆຕາມຊະນິດຂອງມັນ. ໂນອາຖວາຍເຄື່ອງບູຊາ. ແລ້ວໂນອາກໍໄດ້ສ້າງແທ່ນບູຊາແທ່ນໜຶ່ງຖວາຍແກ່ພະເຈົ້າຢາເວ. ເພິ່ນເອົາສັດ ແລະ ນົກແນວລະໂຕທີ່ບໍ່ເປັນມົນທິນຂ້າເຜົາຖວາຍທັງໂຕເທິງແທ່ນບູຊາ. ກິ່ນຫອມຫວນຂອງເຄື່ອງຖວາຍນີ້ເປັນທີ່ພໍໃຈພະເຈົ້າຢາເວ, ແລະ ພະເຈົ້າຢາເວກໍຊົງກ່າວວ່າ, ເຮົາຈະບໍ່ໃຫ້ແຜ່ນດິນໂລກຕົກຢູ່ໃຕ້ຄຳສາບແຊ່ງອີກຈັກເທື່ອ, ຍ້ອນສິ່ງທີ່ມະນຸດກະທຳ. ເຮົາຮູ້ວ່າແຕ່ເວລາມະນຸດຍັງນ້ອຍ, ຄວາມຄິດຂອງພວກເຂົາກໍຊົ່ວຢູ່ແລ້ວ. ເຮົາຈະບໍ່ທຳລາຍສິ່ງທີ່ມີຊີວິດ ເໝືອນດັ່ງທີ່ເຮົາໄດ້ທຳລາຍໃນຄັ້ງນີ້ອີກຈັກເທື່ອ. ຕາບໃດທີ່ໂລກຍັງຄົງດຳລົງຢູ່, ລະດູຫວ່ານກັບລະດູເກັບກ່ຽວກໍຍັງມີຢູ່ຕໍ່ໄປ. ຈະມີໜາວ, ມີຮ້ອນຮ່ວມກັນຢູ່ສະເໝີໄປ, ຍາມຮ້ອນ ແລະ ຍາມໜາວ, ກາງເວັນ ແລະ ກາງຄືນດ້ວຍ.